ທາຫອນສາຍດິບ, ສາວແຊປະສົບການສຸດສະຫຍອງພະຍາດຂຶ້ນຕາ ຫຼັງຈາກກິນກຸ້ງແຊ່ນ້ຳປາ, ແອດມິດດົນເຖິງ 10 ມື້, ຢ້ຳເຕືອນ ສາຍສຸກໆດິບໆຕ້ອງລະວັງ. ວັນທີ 24 ເມສາ 2026 ສຳນັກຂ່າວອະມະຣິນນິວສ໌ຂອງໄທລາຍງານຂ່າວວ່າ ນາງພລອຍໄດ້ໂພສຂໍ້ຄວາມເລົ່າປະສົບການລົງໃນເຟສບຸກ ໂດຍລະບຸວ່າ ໃນຊ່ວງເດືອນຕຸລາປີ 2025 ທ່ານໝໍໄດ້ຖາມກ່ອນຈະເຂົ້າແອດມິດສອງມື້ ວ່າໄດ້ກິນອາຫານເຊັ່ນກຸ້ງແຊ່ນ້ຳປາມາແດ່ບໍ່? ນາງພລອຍບໍ່ກ້າຕອບ, ແຕ່ກໍຕອບໄປວ່າ ກິນສອງມື້ຕິດ. ຫຼັງຈາກນັ້ນທ່ານໝໍກໍຕອບວ່າ ດຽວກຽມຕົວເຂົ້າຫ້ອງຜ່າຕັດເລີຍເດີ້ ເພາະຕອນນີ້ມີການຕິດເຊື້ອພະຍາດລາມໄປທີ່ຂອບຕາແລ້ວ. ຕອນນັ້ນເວົ້າໄປກໍບໍ່ມີໃຜເຊື່ອຈັກຄົນວ່າຕິດເຊື້ອຈາກການກິນກຸ້ງແຊ່ນ້ຳປາທີ່ເຮັດກິນເອງຢູ່ເຮືອນ. ສະນັ້ນຈຶ່ງໄດ້ອອກມາໂພສເຕືອນວ່າ ໃຜທີ່ມັກກິນອາຫານປະເພດສຸກໆດິບໆ ກໍຂໍໃຫ້ເລືອກເບິ່ງຮ້ານດີໆ, ເລືອກຮ້ານທີ່ສະອາດໆ ແລະ ເຫດການນີ້ແມ່ນເຫດການທີ່ເກີດຂຶ້ນແທ້, ເກີດຕັ້ງແຕ່ທ້າຍເດືອນຕຸລາຫາເດືອນພະຈິກ 2025. ຄົນໃກ້ຕົວຮູ້ເລື່ອງທຸກຄົນ, ມີຜົນການປິ່ນປົວ ແລະ ໄດ້ນອນໂຮງໝໍດົນເຖິງ 10 ມື້.